ສະບາຍດີ ສະບາຍດີ. ມື້ນີ້ກະມາພົບກັບຊ່ອງບ່າວຫຍ້າອີກແລ້ວ. ສຳລັບຜູ້ເຂົ້າມາເບິ່ງໃໝ່ກະຝາກຕິດຕາມຢູ່ເດີ, ແຕ່ສຳລັບຜູ້ຕິດຕາມເກົ່າກະຂໍຂອບໃຈເນາະ. ມື້ນີ້ກະອອກມາສວນ ອອກມາສວນ ອອກມາຫົດຜັກນະ, ຫົດຜັກຫົດແຕງ ໝາກໂຖ້ແດ່ ໝາກສາລີນຳນະ. ນີ້ແຕງກຳລັງຂຶ້ນ ກຳລັງລາມ ກຳລັງງາມນະ. ແຕງລາມຄ້າງແລ້ວ ຂຶ້ນຄ້າງແລ້ວ ສູງເຕີບແລ້ວເດ້. ກະອີກມີເຫິງກະຄືຊິໄດ້ກິນນີ້ນະ. ແຕ່ວ່າຕອນນີ້ກະຍັງບໍ່ທັນເປັນໝາກ. ແຕງກວາ ນີ້ຄືໝາກໂວບນະ ຄືໝາກໂວບ ໝາກໂວບກະປຸເອົາ. ກຳລັງງາມ. ນີ້ກະຜາຍ ເຮັດສວນຢູ່ແຄມຜາຍ ເອົານ້ຳຫົດມັນສະບາຍ. ນີ້ກະໂຖ້ນີ້ ໂຖ້ກຳລັງຂຶ້ນນະ. ເສື້ອພຸ້ນກະມີແຕ່ຂີ້ງົວຂີ້ຄວາຍ ຂີ້ແບ້ ແຕ່ບໍ່ໄດ້ເສື້ອພຸຍເດ້ ປອດສານພິດນີ້ນະ. ນີ້ສາລີນີ້ ປູກສາລີ ປູກໝາກຂີດເສື້ອນຳນີ້ ປູກໝາກຂີດນະ ເອົາໝາກສາລີເສື້ອ ແລ້ວກະໝາກສາລີນີ້ຂຶ້ນກ່ອນ ບາດນີ້ຂຶ້ນກ່ອນລະເຮົາຕັດເອົາເບ້ໝາກສາລີ ເວລາເຮົາເກັບກ່ຽວ ເຮົາອັນນັ້ນ ໝາກສາລີມັນເປັນກ້ອນເດ້ ເຮົາຕັດອອກມານະ ເວລາມັນເປັນໝາກມັນແກ່ລະ ເຮົາກະພໍດີກິນແລ້ວ ເຮົາກະເອົາໝາກສາລີເມືອກິນ ແລ້ວກະເຮົາຕັດກົກມັນອອກ ຈົ່ງໝາກ ຕົກກົກໝາກຂີດລະ ໄດ້ທັງສອງແນວເລີຍນະ ໝາກຂີດກະໄດ້ກິນ ໝາກສາລີກະໄດ້ກິນນີ້. ສວນກະມີກວ້າງປານເລີ ໂຕນີ້ຜັກ ຜັກກາດໂຕນີ້ນະ ນີ້ຄືຜັກກາດກຳລັງຂຶ້ນ ໂຕນີ້ນານຜັກຫອມ ໂຕນີ້ຫອມປ້ອມ ໂຕນີ້ກະຜັກກາດຄືດຽວ ຕີຜັກບົວນີ້ ຫອມບົວ ໂອ້ ຜັກບໍ່ງາມ ເຮົາກະໄດ້ມາເສື້ອພຸ້ນ ອີກອັນສາມສີ່ມື້ກະຄືຊິງາມຢູ່ແລ້ວນີ້ ແຕ່ເກົ່າຂ້າບໍ່ມີເວລານະ ມີກ່ຽວເຂົ້າກ່ຽວຜົນ ແຕ່ວ່າຕອນນີ້ກະແລ້ວ ແລ້ວກະມັນກະມີເວລາມາໂຄຢູ່ດອກ ຜັກຫຍ້າກະໄດ້. ບາດນີ້ຊິມາຫົດບາດນີ້ນະ. ເຮົາບໍ່ມີໂບ ເຮົາຕ້ອງຫົດແບບນີ້ ສະບາຍ ບໍ່ໄດ້ໃຊ້ໂບເລີຍ. ເຮົາມີໂບ ເຮົາກະເອົາໃຊ້ໂບຫົດ ຜັກໜ້ອຍ. າກຂິດກະມັນຫົດງ່າຍຢູ່ ໝາກຂິດນະ ເພາະວ່າຜັກກະມັນຫົດກະມີແຕ່ວິດ ເພາະຢ້ານເບ້ຜັກມັນກົ່ນນະ ເບ້ຜັກມັນຍັງນ້ອຍຢູ່. ຕອນນີ້ກະຫົດເຄິ່ງກະແລ້ວລະ ຖ່າຍໃຫ້ເບິ່ງອັນເລັກອັນນ້ອຍກະພໍ ແຕ່ວ່າມື້ນີ້ຊິໄປຢາມມອງມື້ນີ້ນະ ຫຼັງຈາກເຮົາຫົດເຄິ່ງແລ້ວລະ ຊິພາໄປເບິ່ງການຢາມມອງ ມອງເຊື່ອແຕ່ວົງວານນີ້ແຫຼະ ມອງກະເຊື່ອຝາຍລະ ແຄມສວນນີ້ລະ. ໂອ້ ມອງຢູ່ພຸ້ນ ໄປເບິ່ງກະຢາມມອງບາດນີ້ ນີ້ຊິມາຢາມເບິ່ງມອງ ມັນຊິຖືກຢູ່ບໍ່ນີ້? ຖືກຢູ່ ໝານຢູ່ໜ້ອຍໜຶ່ງນີ້ ຖືກຢູ່. ອອກມາສວນຜູ້ດຽວມື້ນີ້ກະໄດ້ ປາເຂັງ. ປາຊິວກະມີ ປາຊິວກະຖືກ. ນີ້ ຖືກຢູ່ ພໍໄດ້ປັ້ນເສົາຢູ່ນີ້ນະ. ອັນນີ້ເຮົາຊິ ບາດນີ້ຊິມາປົດປາອອດຕາມອງບາດນີ້ນະ. ນີ້ ປາຂາວ ມອງນ້ອຍນະ ມອງມີເຢີ. ໂອ້ ປົດຍາກເວີຍ. ນີ້ປາຊິວ ໂຕນີ້ປາຊິວອ່າວ ໂຕໃຫຍ່ໆນີ້. ປາຂະໝຸ່ນໂຕນີ້. ໄດ້ບໍ່ຫຼາຍ ພໍປັນເຊົ້າຢູ່. ມາຮອດນີ້ກະຊິໄດ້ປິດຄລິບແລ້ວບັດນີ້. ພຸ້ນແຫຼະ ຄລິບໜ້າຄລິບໃນພຸ້ນລະ ຍັງພົບດຽວ. ສຳລັບນີ້ເອົາຊ່ຳນີ້ກ່ອນນະ ຂໍຂອບໃຈ ບາຍ.